ທ່ານ ໄຊຍະເພັດ ຈັນທິສອນ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ລາຍງານຕໍ່ກອງປະຊຸມພົບປະລະຫວ່າງຜູ້ແທນສະພາປະຊາຊົນກັບພາກລັດ ແລະ ພາກທຸລະກິດພາຍໃນແຂວງ ໃນວັນທີ 28 ຕຸລາທີ່ຜ່ານມາ ຢູ່ທີ່ສະພາປະຊາຊົນແຂວງ. ສະພາການຄ້າ ແລະ ອຸດສາຫະກຳແຂວງ ເປັນອົງການຈັດຕັ້ງສັງຄົມຂອງພາກທຸລະກິດ, ເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ, ມີຄວາມເປັນເຈົ້າຕົນເອງທາງດ້ານການເຄື່ອນໄຫວ ແລະ ງົບປະມານ, ມີພາລະບົດບາດເປັນຕົວແທນໃຫ້ແກ່ຜູ້ໃຊ້ແຮງງານ, ສະມາຄົມເສດຖະກິດ, ກຸ່ມທຸລະກິດ, ສະຫະກອນ, ກຸ່ມຜູ້ປະກອບການອິດສະຫຼະ ແລະ ຫົວໜ່ວຍທຸລະກິດທີ່ສ້າງຕັ້ງ ແລະ ເຄື່ອນໄຫວຖືກຕ້ອງຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນການປຸກລະດົມຂົນຂວາຍ, ສຶກສາອົບຮົມ, ນຳພາ, ຈັດຕັ້ງເຕົ້າໂຮມນັກທຸລະກິດ ເພື່ອສົ່ງເສີມການດຳເນີນທຸລະກິດ, ການຄ້າ, ອຸດສາຫະກຳ, ຫັດຖະກຳ, ກະສິກຳ, ການເງິນ ແລະ ການບໍລິການ, ລວມທັງປົກປ້ອງສິດຜົນປະໂຫຍດອັນຊອບທຳຂອງວິສາຫະກິດທີ່ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ. ປັດຈຸບັນສາມາດສ້າງສະພາການຄ້າ ແລະ ອຸດສາຫະກຳຂັ້ນເມືອງສຳເລັດຫ້າເມືອງຄື ເມືອງຄຳເກີດ, ເມືອງໄຊຈຳພອນ, ເມືອງປາກກະດິງ, ເມືອງທ່າພະບາດ ແລະ ເມືອງບໍລິຄັນ. ຕະຫຼອດໄລຍະຜ່ານມາ, ສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ໄດ້ມີຄວາມເອົາໃຈໃສ່ໃນການເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງເປັນປົກກະຕິ, ໂດຍປະຕິບັດຕາມສິດ, ໜ້າທີ່ ຕິດພັນກັບແຜນຍຸດທະສາດການພັດທະນາທຸລະກິດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສຳລັບຊຸມປີ 2021 ຫາປີ 2025 ສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ກຳນົດໄວ້ໃນຫົກເສົາຄ້ຳຄື ເສົາຄ້ຳການພົບປະລະຫວ່າງພາກລັດ, ທຸລະກິດ ເພື່ອປັບປຸງສິ່ງແວດລ້ອມການດຳເນີນທຸລະກິດ, ການພັດທະນາສົ່ງເສີມທຸລະກິດຂະໜາດນ້ອຍ ແລະ ກາງ ໂດຍຜ່ານສູນບໍລິການ SME, ການສົ່ງເສດຖະກິດຕະຫຼາດຜະລິດຕະພັນລາວ, ການເຊື່ອມໂຍງເສດຖະກິດພາກພື້ນ ແລະ ການສົ່ງເສີມການລົງທຶນທີ່ຍືນຍົງ, ການພັດທະນາຜູ້ປະກອບການ ແລະ ກິດຈະກຳຜູ້ໃຊ້ແຮງງານ ແລະ ເສົາຄ້ຳສຸດທ້າຍແມ່ນຂໍ້ມູນຂ່າວສານ, ການພົວພັນມວນຊົນ ແລະ ການບໍລິການໃຫ້ສະມາຊິກ. ອັນນີ້ຂ້າພະເຈົ້າໃນນາມພາກທຸລະກິດນີ້ ນີ້ກໍຢາກໃຫ້ທາງພາກລັດ ກົມຄະນະພັກທີ 18 ຄ້ຳຊູເບິ່ງວ່າຂົວດັ່ງກ່າວ ຢາກໃຫ້ມັນແຂງແຮງ ແບບເປັນເສົາຄ້ຳທີ່ດີ ແລະ ກໍເປັນຂົວທີ່ດີນະ ເພື່ອເຮັດໃຫ້ຂົວຂອງເຮົານີ້ໃຫ້ມັນຜ່ານໄປດ້ວຍດີ, ເຮັດໃຫ້ພາກທຸລະກິດຂອງເຮົາ, ພາກລັດຂອງເຮົາໄດ້ມີການຮ່ວມມືກັນພັດທະນາເສດຖະກິດສັງຄົມພາຍໃນແຂວງຂອງເຮົານີ້. ທີ່ຜ່ານມານີ້ກໍດີຢູ່ແລ້ວ, ແຕ່ວ່າຢາກຕໍ່ໄປນີ້ ຊຸດນີ້ໃຫ້ດີຂຶ້ນກວ່າເກົ່າ ເພື່ອເປັນພື້ນຖານໃຫ້ແກ່ພາກທຸລະກິດຂອງເຮົາຫັ້ນ.